ະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວນີ້ເຮົາມາຕິດຕາມທີ່ກຳປັ່ນ 015 ເຈິນຫຶງດາວ ເລີ່ມການຢ້ຽມຢາມ ແລະ ພົບປະແລກປ່ຽນກັບທະຫານເຮືອຈີນ. ວັນທີ 20 ກໍລະກົດ, ກຳປັ່ນ 015 ເຈິນຫຶງດາວ ກອງພົນນ້ອຍ 162 ທະຫານເຮືອເຂດ 4 ພ້ອມດ້ວຍຄະນະປະຕິບັດງານຂອງທະຫານເຮືອປະຊາຊົນຫວຽດນາມ, ນຳໂດຍທ່ານພັນເອກພິເສດ ໂດມິງ ຮອງຜູ້ບັນຊາການທະຫານເຮືອເຂດ 4 ໄດ້ເຂົ້າທຽບທ່າກຳປັ່ນການທະຫານຊິນໂຈ ນະຄອນກວາງໂຈ ແຂວງກວາງຕຸງ ປະເທດຈີນ, ເລີ່ມຕົ້ນບັນດາກິດຈະກຳຢ້ຽມຢາມ ແລະ ພົບປະແລກປ່ຽນກັບທະຫານເຮືອກອງທັບປົດປ່ອຍປະຊາຊົນຈີນ. ພິທີຕ້ອນຮັບກຳປັ່ນ 015 ເຈິນຫຶງດາວ ພ້ອມດ້ວຍຄະນະປະຕິບັດງານທະຫານເຮືອປະຊາຊົນຫວຽດນາມ ໄດ້ຈັດຂຶ້ນຢ່າງສົມກຽດຢູ່ທ່າກຳປັ່ນທະຫານຊິນໂຈ ໂດຍທ່ານພັນເອກ ຈາງ ປົວຢູ ຮອງຫົວໜ້າເສນາທິການຖານທັບເຮືອກວາງໂຈ ທະຫານເຮືອກອງທັບປົດປ່ອຍປະຊາຊົນຈີນເປັນປະທານ. ພາຍຫຼັງພິທີຕ້ອນຮັບ, ຄະນະປະຕິບັດງານທະຫານເຮືອປະຊາຊົນຫວຽດນາມ ໄດ້ເຂົ້າຢ້ຽມຄຳນັບທ່ານພັນເອກ ຊຸນ ຈຽນຮຸຍ ຫົວໜ້າເສນາທິການຖານທັບເຮືອກວາງໂຈ. ທ່ານພັນເອກພິເສດ ໂດມິງ ໄດ້ສະແດງຄວາມຂອບໃຈຕໍ່ການນຳຖານທັບເຮືອກວາງໂຈ ທີ່ໄດ້ໃຫ້ການຕ້ອນຮັບຄະນະຢ່າງອົບອຸ່ນ ແລະ ໃຫ້ການສະໜັບສະໜູນຊ່ວຍຢ່າງສຸດໃຈ ແລະ ມີປະສິດທິຜົນໃນວິວັດການກຽມພ້ອມ ແລະ ຈັດການຢ້ຽມຢາມໃນຄັ້ງນີ້. ໃນໄລຍະຜ່ານມາ, ການພົວພັນມິດຕະພາບ, ການຮ່ວມມືອັນດີງາມລະຫວ່າງຫວຽດນາມ-ຈີນ ໄດ້ຮັບການປັບປຸງ ແລະ ພັດທະນາຢ່າງບໍ່ຢຸດຢັ້ງໃນທຸກດ້ານ. ການຮ່ວມມືດ້ານປ້ອງກັນຊາດລະຫວ່າງສອງປະເທດບັນລຸໄດ້ໝາກຜົນອັນດີງາມຫຼາຍຢ່າງ, ເຊິ່ງແມ່ນໜຶ່ງໃນບັນດາເສົາຄ້ຳທີ່ສຳຄັນໃນການພົວພັນຄູ່ຮ່ວມມືຍຸດທະສາດຮອບດ້ານຫວຽດນາມ-ຈີນ. ໃນນັ້ນ, ການຮ່ວມມືສອງຝ່າຍລະຫວ່າງທະຫານເຮືອສອງປະເທດແມ່ນຈຸດພົ້ນເດັ່ນ, ສ້າງປະຖົມປັດໄຈຊຸກຍູ້ການພົວພັນການຮ່ວມມືລະຫວ່າງກອງທັບສອງປະເທດ ໃຫ້ນັບມື້ນັບເຂົ້າສູ່ລວງເລິກ ແລະ ແທ້ຈິງກວ່າເກົ່າ. ທ່ານພັນເອກ ຊຸນ ຈຽນຮຸຍ ສະແດງຄວາມປີຕິຊົມຊື່ນເມື່ອໄດ້ຕ້ອນຮັບຄະນະປະຕິບັດງານທະຫານເຮືອປະຊາຊົນຫວຽດນາມ, ພ້ອມທັງຢືນຢັນວ່າ ການຢ້ຽມຢາມຄັ້ງນີ້ແມ່ນພະຍານຫຼັກຖານທີ່ມີຄວາມໝາຍຄວາມສຳຄັນໃຫ້ແກ່ນ້ຳໃຈໄມຕີຈິດມິດຕະພາບລະຫວ່າງກຳລັງທະຫານເຮືອສອງປະເທດ. ເນື່ອງໃນໂອກາດສະເຫຼີມສະຫຼອງວັນທະຫານເສຍອົງຄະ ນັກຮົບສະຫຼະຊີວິດເພື່ອປະເທດຊາດ ຄົບຮອບ 79 ປີ, ວັນທີ 20 ກໍລະກົດ, ທ່ານນາງ ຢາງ ທີຍຸງ ຮອງເລຂາພັກແຂວງລາວກາຍ ໄດ້ນຳໜ້າຄະນະປະຕິບັດງານຂອງແຂວງມາວາງພວງມາລາ ແລະ ຖວາຍທູບທຽນອາໄລຫາບັນດາວີລະຊົນນັກຮົບທີ່ເສຍສະຫຼະຊີວິດເພື່ອຊາດ ຢູ່ສຸສານນັກຮົບເສຍສະຫຼະຊີວິດເພື່ອຊາດສາກົນຫວຽດນາມ-ລາວ ຢູ່ຕາແສງແອງເຊິນ ແຂວງເງອານ. ທ່ານນາງ ຢາງ ທີຍຸງ ພ້ອມດ້ວຍຄະນະປະຕິບັດງານ ໄດ້ຖວາຍທູບທຽນຢູ່ຫໍບູຊາປະທານໂຮຈິມິນ ແລະ ບັນດາວີລະຊົນນັກຮົບທີ່ເສຍສະຫຼະຊີວິດເພື່ອຊາດ. ສຸສານນັກຮົບເສຍສະຫຼະຊີວິດເພື່ອຊາດສາກົນຫວຽດນາມ-ລາວ ແມ່ນສຸສານໃຫຍ່ທີ່ສຸດ, ເຊິ່ງແມ່ນສະຖານທີ່ຝັງສົບຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດຢູ່ລາວ. ແມ່ນກິດຈະກຳສັນຍະລັກສຳລັບນ້ຳໃຈສາມັກຄີທີ່ສັດຊື່ບໍລິສຸດຂອງສອງຊາດອ້າຍນ້ອງ. ໃນບັນຍາກາດອັນເຄັ່ງຂຶມ, ຄະນະຜູ້ແທນແຂວງລາວກາຍໄດ້ວາງພວງມາລາ, ຖວາຍທູບທຽນຕໍ່ໜ້າດວງວິນຍານຂອງປະທານໂຮຈິມິນຜູ້ຍິ່ງໃຫຍ່ ແລະ ວີລະຊົນນັກຮົບທີ່ໄດ້ຕໍ່ສູ້ຢ່າງພິລະອາດຫານ ແລະ ເສຍສະຫຼະຊີວິດເພື່ອພາລະກິດປົດປ່ອຍຊາດ, ປົກປັກຮັກສາປະເທດຊາດ ແລະ ປະຕິບັດພັນທະສາກົນອັນສູງສົ່ງ. ຄະນະຜູ້ແທນອົງຄະນະພັກ, ອຳນາດການປົກຄອງ ແລະ ປະຊາຊົນບັນດາເຜົ່າແຂວງລາວກາຍ ໝັ້ນໝາຍວ່າ ຈະຈື່ຈຳຄຸນງາມຄວາມດີອັນໃຫຍ່ຫຼວງຂອງລຸ້ນພໍ່ລຸ້ນອ້າຍ ທີ່ໄດ້ອຸທິດຕະຫຼອດຊີວິດເພື່ອເອກະລາດ, ອິດສະຫຼະພາບຂອງປະເທດຊາດ ແລະ ນ້ຳໃຈໄມຕີຈິດສາກົນອັນສູງສົ່ງ. ສືບຕໍ່ເສີມຂະຫຍາຍມູນເຊື້ອປະຕິວັດ, ຮັກສາກຸ່ມກ້ອນມະຫາສາມັກຄີທົ່ວປວງຊົນທັງຊາດໄວ້ໃຫ້ໝັ້ນຄົງ, ກໍ່ສ້າງພັກ ແລະ ລະບົບການເມືອງໃຫ້ປອດໃສເຂັ້ມແຂງ, ຕັດສິນໃຈປະຕິບັດເປົ້າໝາຍພັດທະນາເສດຖະກິດສັງຄົມຢ່າງມີໄຊ, ຮັກສາການປ້ອງກັນຊາດ, ປ້ອງກັນຄວາມສະຫງົບໄວ້ໃຫ້ໝັ້ນຄົງ, ກໍ່ສ້າງແຂວງລາວກາຍໃຫ້ຮັ່ງມີສວຍງາມສີວິໄລ, ປະກອບສ່ວນເຂົ້າໃນການສ້າງສາປະເທດຊາດຫວຽດນາມໃຫ້ນັບມື້ນັບພັດທະນາວັດທະນາຖາວອນ, ສົມກັບການເສຍສະຫຼະອັນສູງສົ່ງຂອງບັນດາວີລະຊົນນັກຮົບເສຍສະຫຼະຊີວິດເພື່ອຊາດ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທີ່ທາງພາກຂ່າວຕ່າງປະເທດນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້, ສະບາຍດີ.